ເຫັນໝູ່ຮຽນແລ້ວຢາກຮຽນນຳ ໄດ້ບໍ່? ກໍໄດ້ຢູ່ມັ້ງ ຊິຂຶ້ນກັບວ່າຕົວເອງທົນໄດ້ສ່ຳໃດຫັ້ນແຫຼະ ເພາະວ່າຄິດວ່າສາຍນີ້ກໍບໍ່ໄດ້ເໝາະສຳລັບຄົນອີ່ຫຍັງຂະໜາດນັ້ນຫັ້ນນະ. ສະບາຍດີ ນ້ອງຊື່ ວັນນະພາ ພອນອຸດົມ ຮຽນຢູ່ສະຖາບັນວິຈິດສິນແຫ່ງຊາດ ຮຽນພາກວິຊານິເທດສິນ ສາຂາກາຕູນຮູບເງົາ ປີ 3 ແລ້ວ. ສາເຫດທີ່ເຮົາເລືອກຮຽນສາຍນີ້ ເພາະວ່າເຮົາແບບມັກຮັກໃນການແຕ້ມຮູບ ຖືວ່າແຕ່ກ່ອນເຮົາຈະບໍ່ຄ່ອຍໄດ້ຈິງຈັງ ຫາກໍມາຈິງຈັງຊ່ວງໂຄວິດມານີ້ຊີ້ນະ ເພາະວ່າຕອນນັ້ນເບື່ອ ແລ້ວກໍແບບເລີ່ມຈັບປິກຈັບສໍໃນການແຕ້ມຮູບ ແລ້ວຮູ້ສຶກມ່ວນ ມ່ວນ ແລ້ວຮູ້ສຶກວ່າແບບເປັນສິ່ງທີ່ຕົວເອງມັກຫຼາຍ ກໍເລີຍແບບລົງເລິກສິ່ງນີ້ ແບບວ່າຫາຂໍ້ມູນບໍ ຫາໝູ່ຫາຄູ່ທີ່ສົນໃຈໃນດ້ານນີ້ ແລ້ວກໍແບບແລກປ່ຽນຄວາມຮູ້ຂໍ້ມູນນຳກັນຊີ້ນະ. ຖ້າສຳລັບເຮົາບໍ່ໄດ້ມີຄວາມຫຍຸ້ງຍາກອີ່ຫຍັງ ແຕ່ວ່າສ່ວນຫຼາຍກໍມີແຕ່ຕົວເອງນີ້ແຫຼະຫຍຸ້ງຍາກຕົວເອງ ແບບໝາຍເຖິງຈິດໃຈຂອງເຮົາຫັ້ນນະ ຈິດໃຈນັກແຕ້ມທຸກຄົນກໍຈະມີອາລົມໝົດໄຟຊີ້ເປັນສ່ວນຫຼາຍ ແລ້ວເຮົາຄິດວ່າໃນຊ່ວງທີ່ເຮົາແຕ້ມຮູບໄປ ແລ້ວກໍພໍໄປເບິ່ງ ໄປປຽບທຽບຜົນງານກັບຄົນອື່ນ ເຮົາກໍຊິຮູ້ສຶກວ່າເຮົາຍັງບໍ່ດີພໍ ຫຼືວ່າຮູ້ສຶກວ່າແບບບໍ່ຢາກເຮັດຫຍັງເລີຍ ຄວາມຫຍຸ້ງຍາກກໍມີແຕ່ສ່ຳຫັ້ນ. ວິຊາທີ່ນ້ອງຮຽນຊິມີວິຊາລວມກັບວິຊາສະເພາະ. ວິຊາລວມກໍຈະມີວິຊາແຕ້ມຮູບເໝືອນ, ວິຊາປັ້ນ, ວິຊາແຕ້ມລາຍລາວບໍ, ວິຊາທັດສະນີຍະພາບ ກໍຄືການແຕ້ມມຸມເປີສເປັກຕີບ ແລ້ວກະວິຊາສະເພາະນີ້ສ່ວນຫຼາຍກໍຈະແບບແລ້ວແຕ່ສາຂາຮຽນເລີຍ ແຕ່ວ່າສຳລັບນ້ອງຮຽນແມ່ນຮຽນໂປຣແກຣມໃນຄອມພິວເຕີ ຮຽນການໃຊ້ໂຟໂຕຊອບ ອາໂດບີ ແລ້ວກະຮຽນໃນການຖ່າຍຮູບ ເຮັດແອນິເມຊັນ ເຮັດຮູບເງົາ ຫຍັງປະມານນັ້ນ. ວິຊາທີ່ເຮົາມັກເປັນພິເສດກໍຄືວິຊາທີ່ເຮັດນິທານນຳ ແລ້ວກະການເຮັດແອນິເມຊັນ ແລ້ວກະອີກວິຊາໜຶ່ງທີ່ເຮົາມັກ ແລ້ວກະເຮັດໄດ້ດີກໍຄືວິຊາແຕ້ມຮູບເໝືອນ. ເຮົາມັກແບບອາລົມໃນການຂີດຂຽນເສັ້ນເຈ້ຍບໍ ເຮັດໃຫ້ຮູ້ສຶກແບບມັນຜ່ອນຄາຍ ເຮັດໃຫ້ຮູ້ສຶກວ່າເຮົາໄດ້ພັກຜ່ອນ. ກິດຈະກຳໃນສາຍທີ່ເຮົາຮຽນຫັ້ນນະ ກໍຊິມີເຮັດເວີກຊັອບນຳພາໂດຍອາຈານ. ສ່ວນຫຼາຍຈະເປັນກິດຈະກຳລວມພາຍໃນໂຮງຮຽນເນາະ ຈະເປັນການເປີດຕະຫຼາດນັດ ເປີດບູດ ຫຼືວ່າເປີດໂຊຜົນງານວາງສະແດງ ເຊິ່ງກໍຈະມີແບບສອງຄັ້ງຕໍ່ປີ. ເຊິ່ງໃນທ້າຍມື້ເປີດຕະຫຼາດນັດກໍຈະມີການໂຊສະແດງຮູບເງົາ ຫຼືວ່າກາຕູນແອນິເມຊັນທີ່ວ່າລຸ້ນເອື້ອຍລຸ້ນອ້າຍເຮັດ ຫຼືວ່າຖ້າວ່າເຮົາແບບມີຜົນງານ ເຮົາກໍສາມາດແບບສົ່ງໃຫ້ເຂົາເຈົ້າ ແລ້ວກໍໄປສາຍໂດຍໃຫ້ຄົນອື່ນເບິ່ງ ກໍຈະມີຄົນມາເບິ່ງນັ້ນນີ້ນີ້ ເບິ່ງກາຕູນນຳກັນ. ໃນງານນີ້ຫວາ ສ່ວນຫຼາຍກໍຈະເບິ່ງກາຕູນນັ້ນແຫຼະ ເບິ່ງຮູບເງົາທີ່ລຸ້ນເອື້ອຍລຸ້ນອ້າຍເຂົາເຈົ້າເອົາມາສາຍມາໃຫ້ເຮົາເບິ່ງ ແບບວ່າໄດ້ແຮງບັນດານໃຈ ແລ້ວກໍໄດ້ປະສົບການ ໄດ້ຄວາມຮູ້ນຳເຂົາເຈົ້າ ໄດ້ຄິດວ່າເອົາໄອເດຍນັ້ນແບບມາພັດທະນາຕົວເອງນຳ ແລ້ວກໍສາມາດແບບຕໍ່ຍອດໄດ້ ສາມາດຝຶກຝົນຕົນເອງໃຫ້ເປັນແບບເຂົາເຈົ້າໄດ້ຊີ້ນະ ແບບມີເປັນໄອດອລຊີ້. ສຳລັບເຮົາຫວາ ເຮົາຈະມີວິທີແກ້ໃນການໝົດໄຟກໍຄື ເຮົາຈະພັກກ່ອນຊ່ວງໜຶ່ງ ພັກແລ້ວກະເຮັດສິ່ງອື່ນ ສົມມຸດແບບເຮັດສິ່ງທີ່ເຮົາຖະໜັດ ເຊັ່ນແບບເບິ່ງໜັງ ເບິ່ງກາຕູນ ຫາແຮງບັນດານໃຈຫັ້ນນະ. ຄິດວ່າອາດຈະເປັນຍ້ອນຄົນທີ່ເຫັນຜົນງານເຮົາຊີ້ນະ ແບບມັນມີຫຼາຍຄົນແບບຖ້າຕິດຕາມຜົນງານເຮົາຢູ່ ແລ້ວເຮົາກໍຄິດວ່າ ເອີ ກໍມີຄົນຖ້າເຮົາຢູ່ເນາະ ແບບເຮົາກໍຄວນທີ່ຈະລຸກຂຶ້ນແບບສ້າງສັນຜົນງານຈັ່ງຊີ້ໃຫ້ຄົນອື່ນໄດ້ເຫັນ. ແລ້ວກໍອີກເລື່ອງໜຶ່ງກໍຄືການຂາຍງານຂາຍວຽກນີ້ແຫຼະ ແບບເຮົາຄິດວ່າ ເອີ ໃນອະນາຄົດເຮົາຢາກພັດທະນາໄປກວ່ານີ້ຊີ້ນະ ຢາກເອົາໂຕນີ້ໄປຕໍ່ຍອດ ໂດຍປະມານນັ້ນ. ສາຍທີ່ເຮົາຮຽນ ຖ້າວ່າເປັນອາຊີບ ສ່ວນຫຼາຍກໍຈະເປັນໂມຊັນກຣາຟິກ ເຂົາເຈົ້າຊິໄປເຮັດວຽກກ່ຽວກັບໂມຊັນກຣາຟິກ ແລ້ວກະບາງຄົນກໍໄປເຮັດແອນິເມຊັນບໍ ເຮັດໃຫ້ໂຄງການນັ້ນໂຄງການນີ້ ໃຫ້ບໍລິສັດນັ້ນນີ້ຊີ້ນະ. ສ່ວນຫຼາຍກໍຈະເປັນສາຍງານນັ້ນ ບາງຄົນກໍຈົບໄປກໍຈະໄປເຮັດນິທານໃຫ້ກັບອົງກອນ ຫຼືວ່າໂຄງການ. ເຮົາຄິດວ່າຖ້າຄົນທີ່ມັກຮັກໃນການແຕ້ມຮູບ ມັກຮັກໃນການອອກໄອເດຍ ຫຼືວ່າສ້າງສັນເລື່ອງລາວທີ່ມາຈາກຄວາມຄິດຕົວເອງ ສ້າງສັນເລື່ອງລາວທີ່ຕົວເອງປະສົບພົບເຈີອອກມາເປັນຮູບເງົາ ຫຼືແອນິເມຊັນ ຄິດວ່າສາຂານີ້ກໍເປັນຕົວເລືອກໜຶ່ງ ຕົວເລືອກທີ່ດີ. ບໍ່ຕ້ອງກຽມຫຍັງຫຼາຍ ນອກຈາກຄວາມພ້ອມກັບໃຈ ສ່ຳນັ້ນ.